ພື່ອສ້າງຄວາມເຂັ້ມແຂງໃຫ້ແກ່ການຜະລິດກະສິກຳສະອາດ, ໂດຍສະເພາະແມ່ນການຜະລິດກະສິກຳອິນຊີ, ກະສິກຳທີ່ດີ, ຕິດພັນກັບການສົ່ງເສີມການສົ່ງອອກພືດ ແລະ ຜະລິດຕະພັນພືດ. ໃນຕອນເຊົ້າວັນທີ 5 ມິຖຸນາ 2025 ຜ່ານມາ, ກົມປູກຝັງຕາງໜ້າກະຊວງກະສິກຳ ແລະ ປ່າໄມ້ ແລະ ອົງການຮ່ວມມືແຫ່ງປະເທດເຢຍລະມັນ ຫຼື GIZ ໄດ້ຈັດພິທີລົງນາມສັນຍາກ່ຽວກັບການຈັດຕັ້ງປະຕິບັດໂຄງການສະໜັບສະໜູນຕ່ອງໂສ້ການຜະລິດກະສິກຳແບບຍືນຍົງໃນອາຊຽນໄລຍະ 2 ຂຶ້ນທີ່ໂຮງແຮມລາພລາຊາ ນະຄອນຫຼວງວຽງຈັນ. ເຊັນໂດຍທ່ານນາງ ພອນທິບ ສົມມະນີ ຮອງຫົວໜ້າກົມປູກຝັງ ແລະ ທ່ານນາງ ຊີນາ ຊີເຊສ ຜູ້ປະສານງານໂຄງການອາຊຽນ ອາກຣີເທສ 2 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ພ້ອມດ້ວຍແຂກຖືກເຊີນ. ຈຸດປະສົງລວມຂອງໂຄງການ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ບັນດາປະເທດສະມາຊິກອາຊຽນ ໃນການຜະລິດກະສິກຳໃຫ້ໄດ້ຕາມຂໍ້ກຳນົດເງື່ອນໄຂ, ແນໃສ່ໃຫ້ໄດ້ຄຸນນະພາບ ແລະ ມີຄວາມຍືນຍົງຕາມວິໄສທັດ ແລະ ແຜນຍຸດທະສາດການຮ່ວມມືອາຊຽນກ່ຽວກັບອາຫານ, ກະສິກຳ ແລະ ປ່າໄມ້ ປີ 2021 ຫາ 2025. ມີໄລຍະການຈັດຕັ້ງປະຕິບັດໂຄງການເລີ່ມຕັ້ງແຕ່ວັນທີໄດ້ຮັບອະນຸຍາດຈົນຮອດວັນທີ 31 ມັງກອນ 2027. ປະເທດເປົ້າໝາຍຂອງໂຄງການແມ່ນມີປະເທດກຳປູເຈຍ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຕາມງົບປະມານລວມ 3 ລ້ານຢູໂຣ. ສຳລັບພື້ນທີ່ໂຄງການປະກອບມີສີ່ແຂວງ ຄື ນະຄອນຫຼວງວຽງຈັນ, ແຂວງອຸດົມໄຊ, ຫຼວງນ້ຳທາ ແລະ ຈຳປາສັກ. ປະກອບມີຫ້າກິດຈະກຳຫຼັກ ຄື ສ້າງຄວາມເຂັ້ມແຂງໃຫ້ແກ່ວຽກງານກະສິກຳທີ່ດີ, ກະສິກຳອິນຊີ, ສົ່ງເສີມການຈັດຕັ້ງປະຕິບັດກະສິກຳທີ່ດີ ຕິດພັນກັບການລົງທຶນ, ການສົ່ງອອກຜະລິດຕະພັນພືດ, ກະສິກຳສີຂຽວ, ສົ່ງເສີມການເປັນຄູ່ຮ່ວມທຸລະກິດລະຫວ່າງພາກລັດ ແລະ ເອກະຊົນ ດ້ວຍການນຳໃຊ້ກອງທຶນສົ່ງເສີມນະວັດຕະກຳກະສິກຳອາຊຽນ, ພັດທະນາລະບົບການກວດກາຢັ້ງຢືນກະສິກຳທີ່ດີ, ກະສິກຳອິນຊີ ແລະ ສ້າງຄວາມເຂັ້ມແຂງໃຫ້ແກ່ວຽກງານກວດກາພາຍໃນຟາມ.